ມາ ໂອ້ ສຸດຍອດນະ ຈັດເລີຍນະ ນີ້ ໂອ້ ເນາະ ຄັກ ຕົວຈັດໃຫ້ ຂີ້ໝູເນາະ ນີ້ ຄັນບໍ່ໄດ້ໜຶ່ງ ຂ້ອຍແນມຈົນຂຽວ ເຈັບປວດແຂ້ວ ກິນຈົນອັນນັ້ນຂີ້ໄຫຼ ແບ່ງວ່າ ປາດຸກນີ້ ນ້ຳລາຍໂຍດແລ້ວ ນີ້ພິເສດ ເອົາ ລົງມືລູກພີ່ ໜັງກອບ ຈົນຕັບຫວານ ນີ້ແຫຼະ ຄົນໜ້າຕາບໍ່ແມ່ນໂຈນ ແຕ່ວ່າກິນຄືໂຈນ ຄົນ ປາດຸກນະ ຢາກໃຫ້ເພິ່ນຈັດໃຫ້ຈັກໜ່ອຍ ເຈົ້າເພິ່ນຈັດເນາະ ຈັກໜ່ອຍ ເອົາບັ້ງເຂົ້າໄປເດີ ເອົາໄປໂລດກະບັ້ງເຂົ້າ ເອົາ ສະບາຍດີທຸກຄົນ ກິນເຂົ້າຈີ່ກ່ອນບາດນີ້ ກິນເຂົ້າຈີ່ຈັ່ງຊິອອກສາຍຕານະ ປາດຸກເພິ່ນຈີ່ໃຫ້ ເພິ່ນໄປແລ້ວ ໄປກັບບ່າວພູ ແລ້ວກະຝົນຕົກມາ ເຮົາວ່າຊິອອກເດິກແດ່ມື້ນີ້ ປະມານ 3 ທຸ່ມນະ ເຮົາຈັ່ງຊິອອກ ຕອນນີ້ 3 ທຸ່ມ 41 ເພາະວ່າຝົນລິນທຸກຄົນ ຝົນຫາກະເຊົານະ ເລີຍກິນເຂົ້າຈີ່ກ່ອນ ບໍ່ມີແນວເດ້ ຈັ່ງຊິອອກສາຍຕາ ພາລອຍໄປແລ້ວ ບ່າວພູກໍໄປຕາເວັນແລ້ວກັບເພິ່ນ ກັບລະບ່າວ ໄປກັບຝົນຕົກ ມາ ປູກບໍ່ໄດ້ ສະມາ ມາ ມາແລ້ວຝົນເລີຍ ຍ່ອຍປຸເປະປຸເປະ ງາໜ້າຄືຍ່ອຍສາຍຕາແຫ້ງໆຂຶ້ນ ລົດປະຕາລະເຫີຍມາແລ້ວ ຈະແກະອູຍັງບໍ່ທັນ ຂະໜາດເນາະ ຊິອອກສາຍຕາກ່ອນ ໄປກັບພານປາດຸກ ໄປນຳທາງເດ້ທຸກຄົນ ພາລອຍກັບບ່າວພູໄປແຕ່ເຫິງແລ້ວ ໄປຕາເວັນແລ້ວ ເອົາ ຖ້າຕິດຕາມເບິ່ງນຳກັນທຸກຄົນ ວ່າຊິໝານຫຍັງ ອອກສາຍຕາຄືນນີ້ ສັ່ງແຕ່ຝົນນີ້ແຫຼະ ຕົກຕະຫຼອດ ຈົນບໍ່ມີເວລາຫາກິນ ຈົນບໍ່ມີໂອກາດໄດ້ຫາເລາະຫາລັດເລີຍ ນ້ຳຫ້ວຍນ້ຳຮ່ອງເດີ ນ້ຳໃສດີທຸກຄົນ ມີແຕ່ຢ້ານມື່ນ ເບິ່ງແຕ່ຕີນຕົວເອງນີ້ແຫຼະ ບໍ່ໄດ້ຍິນອີ່ຫຍັງຕົວະ ມີແຕ່ສຽງນ້ຳປອກແປກ ປອກແປກ ປອກແປກ ອາໄສເຫັນຕາມັນຫັ້ນແຫຼະ ຟັງສຽງມັນບໍ່ມີນະ ບໍ່ຄືດອກ ຄ່ອຍເລາະໄປເລື້ອຍໆນະ ເຍືອງມາລະດັບຊົ່ວໂມງແລ້ວທຸກຄົນ ບໍ່ທັນພໍ້ອີ່ຫຍັງນະ ນົກໜູປູປີກໍບໍ່ທັນເຫັນ ຍັງບໍ່ທັນເຫັນຫຍັງນະ ນົກເວີກໍມັນຫຼຸດແຕ່ເຫິງທຸກຄົນ ນີ້ ລອງສອງສາມມື້ແລ້ວມັນຫຼຸດ ເຫັນແຕ່ຮອຍມັນຫຼຸດ ແຕກຂີບນະ ໜູໄວ ໜູໄວ ກະສຸນມາເລັວ ໜູໄວທຸກຄົນ ແຮະ ບໍ່ໄດ້ເອົາມາ ເອົາຊະ ແລ້ວ ໂອ້ຍ ຊິໄດ້ ໃຊ້ແລ້ວແມ່ເກັບ ເອົາ ເຮັດ ຍັງຕົກ ໂອ້ຍ ບໍ່ໄດ້ກິນດອກແນວນີ້ ໂອ້ຍ ເພາະສະນັ້ນ ແລ່ນປືນພາປາດຸກ ປ່ຽນແລ້ວບໍ່ແກັບ ເອົ້າ ໄປເກັບ ເອົ້າ ໂອ້ 3 ບາດຈຶ່ງຫຼວງເນາະ ເອົ້າ ຍິງຫັ້ນໜູບັດນີ້ ແຊວກໍລໍຢູ່ເດີ ບໍ່ເຫັນຫຍັງ ຕາມໄດ້ບໍ່ ມາແມ່ ເລາະໄປເລື້ອຍໆເທົ່ານັ້ນ ໂອ້ ເຫັດປວກນະ ດອກດຽວນີ້ບໍ່ ຕົວນີ້ກໍດອກບານ ໝາກບົກຕົ້ນນີ້ຫຼົ່ນຫຼາຍເດ້ທຸກຄົນ ແຕ່ວ່າບໍ່ມີແນວເຂົ້ານະ ຈັກໄປໃສລະ ພັນປາດຸກຍ່າງມານຳຫຼັງ ເຮີ້ຍ ຕາເຊີຍ ຮະ ຢູ່ໃສ ໂອ້ ບໍ່ເຮັດຫຍັງເວີຍ ຮະ? ໂອ້ ໄປທາງໃດລະບາດນີ້? ໂອ້ຍ ໄປປາດຸກຍິງໜູຫວາຍ ຮະ? ກະພັນປາດຸກຫັ້ນແຫຼະ ທາງຫຼັງຈະວ່າລົງທາງແລ້ວບໍ່ຈັກ. ແຮະ ເມືອແລ້ວຊັ້ນ ຮະ? ແຮະ ໜູຫວາຍຫັ້ນແຫຼະ ຮະ ຕົວໃດກໍຮ້ອງບໍ່? ໂອ້ຍ ຕົວນັ້ນແຫຼະເຮົາມັກ ໂອ້ຍ ບໍ່ ມັກຄືກັນຫັ້ນແຫຼະ ແຕ່ມັນບໍ່ໄດ້ມັນນີ້ແຫຼະ. ອໍ ເຮົາຢາກຍິງເຫັນແຕ່ຕົວເພາະ ຈັກຢູ່ໃສ ຮະ? ບໍ່ເຫັນບໍ່ນະຫັ້ນບໍ່? ບໍ່ ມັນກິນສະທີ່ຫັ້ນບໍ່? ໜູຫວາຍກິນ ໂອ້ ໜູຫວາຍກັບແນ່ອັນນັ້ນຫັ້ນ ກະຮອກຕອນເຊົ້າ ພາປາດຸກຍ່າງມານຳຫຼັງບໍ່ເຫັນລະ ຈະວ່າລົງທາງແລ້ວບໍ່ຈັກ ວ່າບໍ່ເຫັນບໍ່ອັນນັ້ນບັກເວີ ເຫັນແຕ່ບັກຫາງຍາວນັ້ນນີ້ ໂອ້ ໃສ ເຫັນບໍ່? ໂອ້ ແນ່ນອນເນາະໂຕ ເບິ່ງບໍ່? ເບິ່ງເລີຍ ປາລອຍໝານທຸກຄົນ. ໂອ້ຍ ຢ່າມາໃກ້ເຮົາເດ້ ເຮົາຢ້ານເດ້ໂຕນີ້ ມາ. ໂອ້ ສຸດຍອດນະ ຈັດເລີຍນະ ລູກມັນ ໂອ້ ຈະມາໝານວະ ມາ ນີ້ ໂອ້ ມັນຕ້ອງໄຟໜ້ອຍດຽວ ແມັບ ແມັບ ແນ່ນອນເນາະ ໂຕເຖິກຊ້ຳ ບໍ່ໄດ້ພາດປະຕູນະ. ໂອ້ ເຫັນບໍ່ ປືນໂຕນີ້ເປັນປືນໂຕແມ່ ຫັ້ນແຫຼະ ມັນເຮັດກັບໂຕເຖິກໄດ໋ ໂອ້ ແມັບ ແມັບ ຍ່າງເຂົ້າໄປເບິ່ງ ເນາະ ໂຕໝານແລ້ວທຸກຄົນ ແຕ່ວ່າພາປາດຸກນີ້ຂະຫຍັນລົງທາງແຫຼະ ມານຳທາງແທ້ໆ ນຳກົ້ນແທ້ໆ ຍັງບໍ່ເຫັນນີ້ ໄປຮອດພຸ້ນ ຍັດລົງພຸ້ນເລີຍ ລົງນ້ຳກຸເລາະເລີຍ ໄປເມືອທຸກຄົນ ໝານແລ້ວ. ໂອ້ ແນ່ນອນເນາະ ໂຕໄປເນາະ ເຮົາເຊື່ອໂຕແລ້ວ ຄັກເນາະ ໄປ ໄປ ໂອ້ຍ ໄປນຳພາປາດຸກອີກບໍ່ຈັກ ໄປທາງໃດອີກແລ້ວ. ນີ້ນະ ຫົນທາງເຕີ ໄປເລາະທາງໃດອີກແລ້ວ ເວົ້າໃຫ້ຍ່າງນຳກົ້ນ ປານນີ້ຍັງບໍ່ທັນເຫັນສອດ ຄັນນຳກົ້ນມາເຫັນແລ້ວປານນີ້ ຢູ່ທາງໃດ ໄປແວ່ທາງໃດ ທາງຊ່ຳເຂົາອອກໄປໜ້ານີ້ ຍັງໄປແວ່ໄປທາງໃດອີກ ມາຮອດພີ້ແລ້ວ ຮອດເທິງນີ້ແລ້ວ ວ່າຍ່າງນຳກົ້ນເດີ ກໍບໍ່ແມ່ນຊິຫ່າງເບິ່ງແສງໄຟນຳແຫຼະ. ໄປທາງໃດອີກແຫຼະ ແລ້ວບໍ່ເຫັນລາວເດີເວີຍ ຢູ່ລຸ່ມບໍ່? ເອົ້າ ຮອດແຈ້ງແລ້ວ ເອົາແລ້ວ ບໍ່ເຫັນໃນພານປາດຸກນີ້ ຈັກວ່າກັບເມືອບ່ອນ ຈັກວ່າໄປທາງໜ້າ ແຕ່ຄັນໄປທາງໜ້າຕ້ອງຕ່ຳນະເຮົານີ້ ຈະໄດ້ເຮີ້ຍ ພານປາດຸກນີ້ ບໍ່ເຫັນເດ້ນີ້. ຕັດແລ້ວ ຈະໄປຈັ່ງໃດເດ? ໄປໃຫ້ມິດແຈ້ງກ່ອນ ຟັງລະຫັດ ເປັນໄປໄດ້ບໍ່ວ່າຊິກັບຄືນ? ເຂົາວ່າຍ່າງນຳກົ້ນເດີ ກໍບໍ່ໄດ້ວ່າດອກ ເຂົາວ່າຍ່າງນຳກົ້ນເດີ ກັບເພິ່ນຍ່າງເອງຫ່າງໆຫັ້ນແຫຼະ ຫົນທາງກໍຊ່ຳເຂົາອອກໄປໜ້າ ກໍລະຊິໂຄ້ງໄປທາງໃດອີກ? ໂອ້ຍ ພໍລະນາຍນຳພານປາດຸກ ເອົາເດ້ ເດ້ ໃສ່ເລີຍ ເອົາບໍ່? ໂອ້ ຂ້ອຍວ່າໄປທ່ຽວໄປຫັ້ນນີ້ ຕອນນັ້ນບ່າວພູ ຕອນນັ້ນ ບ່າວພູບໍ່ຢູ່ຫັ້ນ ພານປາດຸກ ຂ້ອຍຢ້ານຂຶ້ນຫົວພູ. ນ້ຳດັງຊ້ຳ ເອົ້າ ເຮັດເສັ້ນເພິ່ນຈັກບາດບໍ່ ປາໃຫ້ເພິ່ນຢູ່ໃນນີ້ສອດແຈ້ງ ມື້ເຊົ້າຈຶ່ງມາເອົາ ຍ່າງທາງກະເຕີດ ຊ້ຳກໍອອກໄປໜ້າ ຊ້ຳວ່າຈະໄປໂຄ້ງໄປທາງໃດອີກແຫຼະ. ມັນມີບ່ອນລ້ຽວບ່ອນຫຍັງກໍບໍ່ວ່າດອກ ເຮີ້ຍ ອີຫຍັງຊິກິນໜໍ່ໄມ້ໃໝ່ໆນີ້ເວີຍ ບໍ່ໄດ້ເຫິງນີ້ເວີຍ ເອົາແລ້ວ ນີ້ ແຫະ ວາງແລງນີ້ຊັ້ນ ໄປນຳພານປາດຸກກ່ອນທຸກຄົນ ປາໄວ້ກໍບໍ່ເປັນນະ. ຊິເຮັດໃຫ້ເພິ່ນຫຼາບດັດເສັ້ນຈັກເທື່ອກະບໍ່ເປັນອີກ ບອກໃຫ້ນຳກົ້ນມາຫັ້ນນະ ແຕ່ວ່າໄກໃຫ້ຫ່າງ ໄປນຳທາງນຳກົ້ນ ຈັກໄປແຊະໄປທາງໃດ. ມາແລ້ວທຸກຄົນ ມາແລ້ວ ໂອ້ ນຳຫຼັງພຸ້ນນະ ຍັງຢູ່ຫົວພູພຸ້ນ. ທັງທີ່ເຮົາກັບມານີ້ບໍ່ເຫັນແສງໄຟເພິ່ນໃດ໋ ຄັນວ່າຍ່າງມານຳທາງນີ້ ເພາະວ່າເຮົາໄປກ່ອນ ຈັກເພິ່ນໄປແຊະໄປທາງໃດ. ໂອ້ຍ ຟານປາດຸກນີ້ ໄປທາງໃດ? ຂຶ້ນໄປເຮັດຫຍັງລະຢູ່ເທິງ? ໂອ້ຍ ເຈົ້າບໍ່ເຫັນຫົນທາງ? ໂອ້ຍ ຈະແມ່ນເຈົ້າເນາະ ຟານປາດຸກແຫຼະກັນນີ້ ຈະແມ່ນເຈົ້າບໍ່ເບິ່ງແສງໄຟໝູ່ໄປທາງໃດ? ເອົາ ມາແຕ່ກົງເກັບເຫັດ. ໂອ້ຍ ໄປ ບໍ່ຕ້ອງເຍືອງດອກ ເມືອ. ເຮີ້ຍ ໄວ້ຫຍັງ ເຂົາວ່າ ຂະໜາດເຮົາຄ່ອຍໄປມາບໍ່ເຫັນແຫຼະ ຢູ່ ໄປທາງໃດແສງໄຟ ຄືຫຍັງນີ້ ຫາງມ້າ ເປັນຢາເດ້ນີ້ແມ່. ເອີ້ນເປົ່າຫາວ່າຜູ້ກໍມິດ ຢ້ານວ່າເພິ່ນຈະກິນໜັງກອບຊັ້ນດອກ. ເພິ່ນມາກໍຢ່າແຫຼະ ເພິ່ນດັກເວີຢູ່ຫັ້ນ. ໄປ ເມືອເຮົາທຸກຄົນ ວ່າຊິໄປເສັ້ນທາງນັ້ນກໍພັນຮ້ອຍເພິ່ນເລາະມາ ເມືອ ເຫັນບໍ່? ຕົກແລ້ວທຸກຄົນ ລະວັງເດີ ຢ້ານມັນບໍ່ທັນຕາຍ. ລົມ ສາຍລົມ ສາຍລົມ ໄປ ຍິງສາຍລົມຊ່ຳນີ້ກໍ 2 ບາດນະ. ຟານປາດຸກເພິ່ນຍິງບາດທຳອິດມັນບໍ່ຖືກ ຢ້ານມັນຂຶ້ນສູງກໍເລີຍນຳ ຍິງໃຫ້ຄົນເຖົ້າທຸກຄົນ ຄົນເຖົ້າຢາກນະ. ຄົນເຖົ້າຂ້າງເຮືອນບ່າວສະບາຍຫັ້ນແຫຼະ ເຂົາເຈົ້າສັ່ງຢາກກິນສາຍລົມວ່າຊັ້ນ. ທີ່ຈິງເຮົາບໍ່ໄດ້ຍິງນະທຸກຄົນ ຖ້າເຮົາໄປຜູ້ດຽວເຮົາເຫັນນີ້ ອັນນີ້ເຂົາສັ່ງກໍຍິງໃຫ້ເຂົານະ. ຮອດບ່ອນຫັ້ນແຫຼະທຸກຄົນ ນີ້ນະ ທາງລົງບ່ອນເຮົາ. ດຽວເຮົາຊິໃຫ້ຟານປາດຸກລົງໄປກ່ອນ ດຽວເຮົາຊິໄປເຍືອງເບິ່ງຢູ່ພຸ້ນກ່ອນທຸກຄົນ ແຕ່ວ່າພໍ້ ແຕ່ວ່າໝານນະ. ນີ້ແຫຼະ ໄປເຍືອງເບິ່ງໃກ້ໆ ຢູ່ນີ້ມັນຄືເດ້ທຸກຄົນ ມັນຕົ້ນໝາກເຫຼືອມະ. ມື້ນັ້ນພັນລອຍວ່າມັນຕື່ນເພິ່ນຢູ່ນີ້ນະ. ໄປ ບໍ່ເຫັນທຸກຄົນ ເມືອນະ ຫາເຜົາໃຫ້ເຫັນກິນໜັງກອບດີກວ່າ. ໄດ້ແລ້ວລູກພີ່. ໂອ້ ຝົນຟ້າ. ໂອ້ ມາແລ້ວ ຝົນຟ້າແລ້ວເນາະ. ບໍ່ ເຊື່ອ ຝົນຕ່າງໃດ ຝົນຊິປາດເອົາໝູ ໝູ. ໂອ້ ເກືອບບັງແລງ ຄັນແມ່ນໄປທັນເພິ່ນຫັ້ນໃດ. ໂຢ ບໍ່ ມັນຢູ່ໜ້າຜາ ໄດ້ຍິນມັນດັງ ເບື້ອງໃດ ໄປເບື້ອງນີ້ບໍ່? ພັງເບິ່ງນັ້ນ ມັນຢູ່ໜ້າຜານີ້ ໝ່ອງກິ້ວໆນີ້ ມັນໄປພຸ້ນ. ໂອ້ ໄປເບິ່ງມັນດຸດໃໝ່ໆ ໂອ້ຍ. ໂອ້ ເບື້ອງອັນນັ້ນ ຖ້ຳໝໍ້ເບື້ອງນັ້ນ. ເບື້ອງຫ້ວຍຊັນເບື້ອງນັ້ນ. ບໍ່ ເບື້ອງທາງເຮົາພຸ້ນ ຢູ່ເບື້ອງອັນນັ້ນ ແຄມງົວພຸ້ນ. ໂອ້ ບໍ່ຢູ່ພຸ້ນເນາະ. ມັນໄປພຸ້ນ ໝູປະມານວ່າໝູນ້ອຍນຳນະ ມີສະໝອນ. ໂອ້ ເບິ່ງກະສຶກທິ ເພາະວ່ານະ ຄັນໂຕໄປເຮົາເຊື່ອແລ້ວນະ. ເຊື່ອບໍ່? ໂອ້ຍ ເຊື່ອແລ້ວນະ ຈັດໃຫ້ແລ້ວນະ. ບໍ່ເຫັນຜູ້ເຖົ້າລາວຫາພື້ນນະ. ແມ່ນແຫຼະ ແຕ່ວ່າເຈົ້າຊິວ່າ ໂອ້ຍ ໂອ້ຍ ຄັນແມ່ນບໍ່ພໍໂຕຫັ້ນ ເຮົາໄປເລີຍ ໄປເລີຍຫັ້ນ ເພິ່ນຈັກຊິໄປທາງໃດແລ້ວ ຜູ້ຢູ່ເທິງ. ເພິ່ນບອກກັນຊິໃສ່ລະ. ໂອ້ຍ ຕົວທີ່ເຮົາໂຫຫັ້ນແຫຼະ ແລ້ວກໍກັບ ໂອ້ຍ ໄປອີ່ຫຍັງເດ້ ແຕ່ວ່າໄປຄິດອີ່ຫຍັງ ໄປຂຶ້ນຫຍັງຢູ່ເທິງ. ໂອ້ຍ ແຕ່ວ່າບໍ່ເບິ່ງແສງໄຟບໍ່ ເນາະ ໄປ ອັນກໍອັນນັ້ນ ຂ້ອຍກໍຮູ້ຈັກທາງ ໝໍນີ້ມາປະເຕປະຕາ ໃສ່ນັ້ນພັດປະດຸກ ໂອ້ ນຳຫາ ຫ້ວຍ ເວງບໍ່ຮູ້ຈັກເຈົ້າ. ກະນັ້ນກະບໍ່ຕ້ອງອັນນັ້ນ ໜຶ້ງເບິດກໍໄດ້ເຂົ້າ ເຄິ່ງໜຶ່ງ ຂ້ອຍກຳ ກຳ ຂ້ອຍວ່າ ໂອ້ຍ ຈະໄປກຳ ກຳໄປຫຍັງ ກຳໄປທາງໜ້າ ວ່າເຮົາໄປໂຫຫັ້ນເດ້ ກຳ ເຈົ້າໄປຜູ້ດຽວ ອັນນີ້ເຈົ້າໄປກັບຂ້ອຍ ເຈົ້າກໍເບິ່ງແຟງໄຟຂ້ອຍໄປກ່ອນ. ໝໍນີ້ຄຸມໄປເມືອກ່ອນເດີ ດຽວນຳພັດປະດຸກກ່ອນ. ຫ້ວຍ ແນວໃດຊັ້ນ ຄົນມານຳກັນດີໆ ເພາະວ່າທາງອັນນັ້ນຊ້ຳເຂົາອອກໄປໜ້າ ເພາະວ່າເສຍໂຍ ໄປທາງໃດ? ວັນຄືເຖິກ ມອງເຮົາໄປໂຫແຖວພູນ້ອຍ ໃຫ້ປາດຸກໜຶ້ງເຂົ້າ ແຕ່ວ່າດຽວເຮົາຊິໄປດັງຢູ່ນອກ ຊິເຜົາຢູ່ນອກພຸ້ນແຫຼະ. ແມ່ນຫຍັງດອກ ບັກດັງດີມັນຫຼາຍແຖວນີ້ຮະ ເດັກນ້ອຍຫັ້ນເອີຍ. ໂອ້ ຫົວໜ້າເພິ່ນບໍ່ໄດ້ໄດ້ແຕ່ເຫັນເນາະ ໄດ້ເທິງເຫັດປວກນຳ ເຫັດປວກກໍແບບກຳລັງ 14 15 ເລີຍ ເອາະໆເລີຍ. ຊິປາຕົວໃດ ສ່ວນພວກ ຕົວນະ ຕົວນີ້ບວກກະຢາ ຕົວນີ້ຫັ້ນ ເວົ້າພາສາລາວ ວ່າສາຍລົມຕົວນີ້ ຕົວນີ້ໜູຫວາຍ ນີ້ກະຮອກ ຕົວນີ້ເຫັນ ໂອ້ ສອກໜຶ່ງເລີຍທຸກຄົນ ຫາງມານີ້ ນີ້ ນີ້ສອກໜຶ່ງເລີຍ. ສ່ຳກັນກັບຕົວເຮົາໄດ້ຢູ່ຫຼັງປ້ອມສ່ຳນີ້ລະເວີຍ. ບໍ່ ຕົວໃດກັບອັນນັ້ນ ຢູ່ອັນນັ້ນ ເຂົາເບິ່ງຫັ້ນ ຢູ່ໃນອີ່ຫຍັງວະ ຢູ່ໃສ? ອັນຕົວໃດຢູ່ມະນຸດໃຫຍ່ກວ່ານີ້ເນາະ. ໂອ້ ຕົວນັ້ນໃຫຍ່ເລີຍເວີຍ ຈົນອຸ້ມລຸກ. ໂຕນີ້ຊ້ຳເຮົາໄດ້ກັບພັນປາດຸກຢູ່ຫຼັງປ້ອມ ຊ່ຳນີ້ແຫຼະ. ແມ່ນບໍ່? ຖືວ່າໄປກະບໍ່ໄດ້ໄກປານໃດທຸກຄົນ ໄປຮອດແຊແລ້ວກະຂຶ້ນໄປຈັກໜ້ອຍ ພໍດີໄປພໍ້ພານລອຍເພິ່ນມາ ກະມານຳກັນອອດລອດເລີຍ ບໍ່ຕ້ອງໄປເລາະໃຫ້ມັນເມື່ອຍ. ຖ້າວ່າໂຕໄປໂຕລອດລິງລົມເຊີຍ ບໍ່ເຫັນລິງລົມເຊີຍ ບໍ່ຈັກ ເຂົາບໍ່ເຫັນ ເຂົາ ບັກຊາຍລົມມາເບິ່ງເບົາຢູ່ ເຂົາວ່າຢູ່ໃສເດ. ໂອ້ ໂອ້ ຖ້ຳໂຕນີ້ໃຜມາຂຽນໄວ້ນີ້? ໃສ? ນີ້ແຫຼະ ໃນພານໂຕ. ໂອ້ຍ ໂອ້ ພານໂຕ ໃຜຂຽນອີກ? ເບິ່ງເດີ ໃຜ ຜູ້ໃດເນາະ. ບ່າວພູນີ້ ເຮົາເປົ່າໂຫວດນີ້ ສົງໄສບໍ່ໄດ້ລົງ ນອນຢູ່ພຸ້ນເລີຍນະ ເພິ່ນດັກອັນນັ້ນບັກເວີ ເພາະວ່າທາງມັນທ່ຽວດີ ແມ່ນວ່າທ່ຽວຄູ່ມື້. ເອົາ ປ່ອຍໃຫ້ເພິ່ນຈັດການຊະ ປະເພດບັກເວີບັກເວ ເຮົານີ້ປະເພດຍ່າງເລາະແຖວຫົນທາງຖະໜັດຢູ່. ໃຜເດ້ ແຕ່ແມ່ນແລ້ວ ເຮົາວ່າຊິໄປເບິ່ງໝິ່ນໂຕເວົ້າຫັ້ນ ແຕ່ວ່າໝິ່ນໂຕນີ້ໃຫຍ່ເລີຍ ຈົນແລ່ນບໍ່ອອກ ໝິ່ນຈົນແລ່ນບໍ່ໄປ ສ່ຳກະທັງເວົ້າ. ໂອ້ ເຮົາວ່າເບິ່ງ ຊິໄປເບິ່ງໝິ່ນໂຕນີ້ກ່ອນນະ ຫັ້ນແຫຼະ ໝ່ອງເຮົາພໍ້ກັນຫັ້ນແຫຼະ. ໂອ້ ມັນຢູ່ຝັ່ງເບິ່ງຫັ້ນ ເວົ້າແລ່ນບໍ່ອອກສ່ຳກະທັງ ວ່າຊິໃຫ້ພັນປາດຸກໄລ່ເຕະເອົາ. ໂອ້ ຫຼຽວຫາທາງຫຼັງ ຫຼຽວຫາທາງຫຼັງບໍ່ເຫັນແຈ້ງໄປ ບ້າ ພັນປາດຸກໄປເບິດບໍ່ ນັ່ງຖ້າບໍ່ ໄປທາງເບິ່ງນີ້ບໍ່? ເອົ້າ ເພິ່ນທາງໂຕມັນຂຶ້ນໄປຫົວພູຫັ້ນເດ້ ເພິ່ນຊັດຂຶ້ນໄປເລີຍ ຂຶ້ນໄປພຸ້ນ. ເອີ ຂ້ອຍວ່າແລ້ວນະ ຂ້ອຍລົງມາກະຕຳເພິ່ນອີກ. ໂອ້ໂກຍ ຂ້ອຍຍັງວ່າ ບ້າ ເພິ່ນໄປຈັ່ງໃດບໍ່ເບິ່ງແສງໄຟ ເພິ່ນໄປບໍ່? ກອງຊິບໍ່ເລາະມາບໍ່ ຂ້ອຍຢ້ານເຂົາລືມ ເຂົາບໍ່ເລາະມາ ມັນຊິຖືກປ່າໂຈດໃນຫັ້ນແມ່ນບໍ່? ແນວແຫຼະ ລົງມາຫັ້ນ ມັນລືມຢູ່ຫັ້ນແຫຼະ. ໂອ້ໂກຍ ງຸງຂີ່ລົດໜ້າພານຫັ້ນ ກັນລັບລົງບໍ່ໄດ້ໂລດ. ໂອ້ຍ ຂ້ອຍຈື່ມັນ ຂ້ອຍລົງມາຫັ້ນ ມາກໍຍັງງົງອີກນະຫາ ໝ່ອງ ເຂົາບໍ່ໄປ ເພາະວ່າຂ້ອຍຊິເລາະອັນນີ້ ຮິມຮ່ອງນີ້ ຂອງຊິເລາະເບິ່ງໝິ່ນ ຄືໂຕເວົ້າຫັ້ນ. ຂ້ອຍຊິໄປຂຶ້ນຫຍັງຢູ່ດ່ານ ໂອ້ຍ. ເປັງເນາະເຈົ້າ. ຈັ່ງໃດ ກ່ອນຊິພໍ້ເຫັນໂຕ ເຮັດຈັ່ງໃດ ມັນຢູ່ໃນຂີ້ດິນບໍ່ ຫຼືຈັ່ງໃດ? ຈັກວ່າມັນຢູ່ໃນຂີ້ດິນ ເຈົ້າ ມັນຢູ່ໃນຫີນ ຂ້ອຍຄິດເບິ່ງຫາ ມັນຢູ່ໃນກາງລຳ. ໂອ້ ຈະປະມານພຽງແອວນີ້ນະ. ໂອ້ ຂ້ອຍກໍຍ່າງໄປ ຂ້ອຍຄິດວ່ານ້ຳມັນຍ້ອຍ ຍ້ອຍໃນໃບໄມ້ມາ. ມາບາດນີ້ ມາຂ້ອຍກໍຍ່າງໄປສ່ອງເບິ່ງບາດນີ້. ຂ້ອຍກໍຍ່າງໄປສ່ອງເບິ່ງໄດ໋. ໂອ້ ມາກໍຢືນໃນງຸນຫີນ ບາດຂອງໄປຢືນ ມັນບໍ່ຈັກລາຍຊິໄປເດ້. ແດງຂີ້ດິນກໍເຫຍື້ອກັນໄປເທິງບາດນີ້. ໄປເຫັນເພິ່ນອີກ ໄຕ່ແນວດຳ ດຳໆເດີ. ໂອ້ ໄຕ່ນຳອັນນັ້ນ ໃນກົກບັກໄຂ່ເນົ່າຊ້າງຫັ້ນ. ໂອ້ ໃນອຸ້ມໆ ເພິ່ນກຳລັງຊິຍ່ວງໃສ່ກົກໄມ້ໃຫຍ່ ແຕ່ວ່າ ໂອ້ ເພິ່ນຄິດວ່າເພິ່ນເກົາ ໂອ້ຍ ເຮັດຫງາຍຕຸ່ມແນ່. ຍ່າງໄປມາ ຄິດວ່າເພິ່ນເກົາເນາະ ຄິດວ່າເກົາ ເພິ່ນຍ່າງເຮັດຫຍັງ. ໂອ້ ບໍ່ເຕັງມຶງ ເຖົ້າເອີຍ ຈະມຶງຕົກໂລດ. ເຈີພານລອຍເກົາກວ່າເນາະ. ປະໂທ ພານປາດຸກອີກເກົາກວ່າຂຶ້ນຕັນ ມາ. ໂອ້ຍ ຂ້ອຍເຊື່ອວ່າປືນໂຕນີ້ຍິງຖືກນີ້ບໍ່ມີໄປໃສດອກ ຂ້ອຍຄິດອອກແນບໆເລີຍ. ຂະໜາດເນາະ ເຈົ້າຂອງວ່າ ປະ ພານປາດຸກໄປທາງໃດອີກລະເອີຍ ເບິ່ງນາ. ຂ້ອຍເວົ້າແນວນີ້ກໍວ່າປາດຸກມັນໄປນຳນ້ຳເດີ. ພໍແນ່ເວົ້າ ໂອ້ຍ ປາດຸກມັນກໍໄປນຳຮ່ອງນຳນ້ຳໄປແລ້ວວ່າ ເຈັບຈັກຂຶ້ນເທິງປາດຸກໂຕນີ້ ບໍ່ມັກນ້ຳເດີປາດຸກໂຕນີ້. ໄດ້ບໍ່ເຖົ້າ ອັນນີ້ຂຶ້ນໄປຫາ ແລ້ວມັນທາງ. ໂອ້ຍ ຄັນເພິ່ນໄປຮອດພຸ້ນ ຄືຕາເວົ້າຫັ້ນແຫຼະ ເພິ່ນລົງທາງໂລດ. ໂອ້ຍ ຈະໄປຂຶ້ນໄປຫັ້ນຖືກປ່າໂຈດໂຕນັ້ນ ບໍ່ແມ່ນເພິ່ນຊິຮູ້ຈັກຫັ້ນນະ. ຖ້າແມ່ນພານກະປູບໍ່ເປົ່າຫັ້ນ ຂ້ອຍຊິໄປລຽບໆ ອັນນັ້ນ ໝ່ອງອັນນັ້ນເດ້ ໄປຫົວກະ ໂອ້ຍ ເພິ່ນລົງໂລດ ເພິ່ນມາບໍ່ຖືກໂລດ ມາບໍ່ໄດ້ໂລດ ແຕ່ຂ້ອຍວ່າຊຽນເພິ່ນຍັງບໍ່ຫານມາ ບໍ່ຖືກດອກ. ເຈົ້າຄິດວ່າຂ້ອຍຍັງບໍ່ຫານມາ ສ່ຳນັ້ນແຫຼະ ມາມັນຊິຕົກ ຖືກດອກ ຖືກໃສ ມີແຕ່ພໍດີຂ້ອຍຊິເຮັດເຊັ່ນຢູ່ເລີຍ ມື້ເຊົ້າພຸ້ນແຫຼະ ຂ້ອຍຊິໄປນຳເອົາ. ບໍ່ແມ່ນ ກໍຊິວ່າໄປນຳແມ່ນບໍ່ ຄັນວ່າບໍ່ແມ່ນບໍ່ໄດ້ເຫັນນີ້ ຊິບໍ່ໄປນຳ. ເພາະວ່າໝໍນີ້ກໍຈະຂີ້ຄ້ານຄົວ ຊິວ່າບໍ່ໄດ້ເດ້ ໄປເບິ່ງຊົງກະໃສ່ຂາສັ້ນ ເຊືອກະເສັ້ນສັ້ນ ຕາຍເນາະ ໄປນອນຄົດຢູ່ຫ້ວຍ ເອົາອີກແລ້ວ. ເຂົ້າເຮົານີ້ໜຶ້ງສຸກແລ້ວທຸກຄົນ ແຕ່ວ່າເຮົາຊິໄປເຜົາຢູ່ນອກພຸ້ນແຫຼະ ພວກພາລອຍເພິ່ນດັງໄຟຢູ່ ເຮົານີ້ຊິເປັນພະແນກເຜົາ ພາລອຍເປັນພະແນກຜູ້ວ່າຈຸໄຟ. ໂອ້ ທຳຊິເຜົາງົວນະເວີຍເນາະ ເຫັນໂລດ. ອັນຜູ້ຊິເຜົາເຫັນຈັກຊິຢູ່ໄດ້ຫຼືບໍ່ ຄວາມຮ້ອນນະເນາະ ຖ້າມັນລຸກເບິດຫັ້ນ. ພາລຸກເພິ່ນກໍຫາໄປສອບອັນນັ້ນ ໂນວາຍ ສາຍລົມ ແລ້ວກໍກະຮອກ. ເຮົານີ້ຊິຫາໄປສອບອັນນັ້ນອີເຫັນ. ທີແລກເຮົາວ່າຊິແກງກະຮອກກິນວ່າຊັ້ນນະ ແຕ່ວ່າພາລອຍເພິ່ນວ່າຈະກິນຕັບຫວານ ແລ້ວກໍຢ້ານມັນເນົ່າ ເອົາໄປເຜົາ. ເອົ້າ ແຕ່ວ່ານາງກອບນາງຫຍັງກະນັ້ນກະປະຈົ່ງໄວ້ໃຫ້ບ່າວພູນະ ແຕ່ວ່າເຮົານະ ແຕ່ວ່າເຮົາຊິເຜົາກ່ອນ ໂທດ ຢ້ານມັນເນົ່າ. ກັບພານບິດ ປະເພດເຜົາເຫັນ ເອົ້າ ກັບຫວານ ເນາະ. ຖ້າອື່ນມັນພຸ້ນແຫຼະ ມັນກໍເນົ່າ. ອື່ນມີແຕ່ໜັງເນົ່າແລ້ວ ບໍ່ໄດ້ໜັງກອບ. ໂອ້ຍ ໂອ້ ຄັກອີ່ຫຼີ. ໜັງເນາະ ອອກເປັນຄືກັບທະເລາະ ໜັງ ໜັງງົວ ໜັງງົວ. ນີ້ທຸກຄົນ ໂອ້ ຮຽບຮ້ອຍແລ້ວ ມັນຂະໜາດ. ເອົາ ດຽວຊິຂົ້ວກ່ອນທຸກຄົນ ບັດນີ້. ວ່າແຕ່ລະມື້ຕັດຫົວສັ້ນໆ ມັນໄດ້ກິນອີກບໍ່? ໂອ້ຍ ວ່າຜູ້ຫວານປາກເລີຍ. ເປົ່າໂຫວດກໍບໍ່ມາ. ແລ້ວແລ້ວ ເຊື່ອ ແນ່ນອນເນາະ. ໜັງກອບ ຖ່າຍໜຶ່ງ ນີ້ ເອົາເວີຍ ໜັງກອບມັນສຸກແລ້ວເດ້ນີ້. ເອີ ຕົວຈະໄດ້ສ່ວນປີກ ແຕ່ເອົາໄວ້ແກ້ມໃຫ້ຄົນໜຶ່ງ. ໂອເຄ ເຮົາຊິສຳເລັດອັນນີ້ ພວກອັນນີ້ເຄື່ອງໃນມັນອອກເດ້ບັດນີ້ ພວກຕັບພວກຫຍັງນະ ໃຫ້ພັນຮ້ອຍເພິ່ນສະໂລ. ເອົາ ເພິ່ນຢາກກິນຕັບຫວານເພິ່ນວ່າ ແລ້ວຊິເອົາຕັບເນາະ ນາງວ່າທຳປີ້ງນະ. ຢູ່ນີ້ກະປີ້ງຄວາມມັນໆຈົນໄຟດັບ. ພຸ້ນໄປປີ້ງຢູ່ພຸ້ນນຳ. ເອີ ໃສ່ຫຍັງນຳຢູ່ພຸ້ນ. ຕັດປາດຸກຫຼັບແລ້ວ ສ່ວນພໍ່ຄົວເຮົານີ້ຫຼັບແລ້ວ. ໂອ້ຍ ໂກນຊີໆ ເພິ່ນວ່າ ໂກນແລ້ວ ພີ ພີ ເບກລົມອອກແລ້ວ. ເອົາ ກຳລັງຖ້າຈັກໜ້ອຍ ໃຫ້ມັນສຸກຄັກໆ ເນາະເວີຍເນາະ. ເອີ ຫົວຕັບມັນສຸກແລ້ວເວີຍນີ້. ສຸກແລ້ວກໍເອົາອອກຕິ. ເອີຍ ເປັນໃດ ຕົວນີ້ບໍ່ສຸກແລ້ວບໍ່ເວີຍ? ຕີ 3 ແລ້ວເດ້. ພໍແລ້ວ ພໍແລ້ວ ໄປ ພໍ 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 ໃສ່ມັນເອົາໄວ້ຫັ້ນກ່ອນ. ໂອ້ ປຸກ ປຸກຜີເຮົາ ປຸກ ປຸກ ປຸກເດ້. ຫົວໜ້າເພິ່ນ ມຶງງົງມຶງເງມອີກແລ້ວ. ຮະ ພົນບໍ່ ຫຼືຈັ່ງໃດ? ໂອ້ຍ ຕື່ນເລີຍເລີຍ. ເອົາ ນີ້ ໂອ້ ເນາະ. ເອີ ຄັກ ໂຕຈັດໃຫ້. ເອີ ນີ້ ມັກຕົວນັ້ນ. ເອົາ ມາ ມາໜຶ່ງ. ໂອ້ ກ່ອນຊິເອົາອອກແຕ່ຫີບກໍຍິນໃຫ້ອີກເນາະ. ແມ່ນ ນີ້ບໍ່ໄດ້ໂຄສະນາດອກ. ຕິດອັນເນາະ. ເອີ ນີ້ ເອີ ໂອ້ ບໍ່ຜູ້ເນາະ. ເອີ ອ່ະ ມື້ອື່ນຈົ່ງໄວ້ໃຫ້ລາວ ຈົ່ງໄວ້ແຫຼະ. ອ່ະ ເອົາເດີ ຊິວ່າຊັ້ນວ່າຊິເອົາຕົວນີ້ມາ. ເອົາເລີຍ ເອົາເລີຍ ເອົາຕົວເຮັດໂລດຕົວນັ້ນຫັ້ນ. ພໍ່ເຖົ້າເອົາແຕ່ວ່າບໍ່ເອົາປານໃດເນາະ. ໂອ້ ຕົວນັ້ນແບບລະບົບແບບ ຈຳຜີຕາແຫດ. ອັນນີ້ຫຼາຍລະບົບ. ນີ້ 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 ມາກັບພວກເຮົານີ້ບໍ່ຕ້ອງຫ່ວງ ເຢັນ ໆ ມາກັບປາກະປູ ຟັງແຕ່ວ່າ 12 ໂມງຍັງພາກິນເຂົ້າອີກນະ. ຄັກເນາະ. ເອີ ແຕ່ມີຫູ ນີ້. ເຂົາເບິ່ງຄລິບເຈົ້າ ໂຕກ່ອນຫັ້ນ ໂຕຈະໄດ້ກັບພວກນີ້ ອັນພາກປາດຸກຫັ້ນ ເຂົາຜູ້ແນ່ຫັ້ນ ເປັນຈັ່ງໃດ? ໂອ້ ກໍຄືນ້ຳລາຍນຳມັນຕິ. ໂອ້ ເດ້ ໂຕກໍໄດ້ຈັດອັນນີ້ນີ້. ອັນນີ້ຫັ້ນ ອັນນີ້ອັນຊີ້ນອັນນັ້ນມັນຫຍັງຂຶ້ນ. ໂອ້ ເຈົ້າເຊື່ອເນາະ ຂ້ອຍເຄີຍໄປ. ໂອ້ ເຮົາຮ້ອຍ ແມ່ນວ່າເຮົາວ່າຄັນໝໍນີ້ໄປຫັ້ນມີລຸ້ນ. ຄັນວ່າບໍ່ເມົາເດີ ເວົ້າ ຂໍໂທດຫຼາຍ ບໍ່ໄດ້ ບໍ່ແມ່ນວ່າຂີ້ໝູດອກ. ນີ້ ຄັນບໍ່ໄດ້ແນວໜຶ່ງ ຂ້ອຍແນບ ໂອ້ ຂຽດຂີ້ໝູຫຼາຍອີ່ຫຼີ ກິນຈົນຂ້ຽວເຈັບປວດແຂ້ວ ກິນຈົນອັນນັ້ນ ຂີ້ໄຫຼໂລດນະ. ຈຳຕ້ອງຢ້ານ ບໍ່ເບິດເຮົາກໍໄວ້ກິນມື້ອື່ນ. ເອີ ຂອງກໍບໍ່ແມ່ນຊິມີແຕ່ມື້ນີ້ ຈະເບິດນີ້ກໍໄປຕົ້ມ ເອົາໄມ້ມາຕົ້ມ. ເຈົ້າກໍຈະໄດ້ກິນເຂົ້າປູກເບິ່ງຊົງ. ເອີ ກິນໂລດນະ. ຂ້ອຍອ່ານເຫັນແຕ່ແນວດຽວນີ້ ຊິເອົາເມືອນີ້ ອັນນັ້ນອີ່ຫຍັງເຂົາເອີ້ນວ່າ ແນວອັນນັ້ນ ເປືອກຫາດໃຫ້ຫົວໜ້າ ແລ້ວກໍກັບອັນນັ້ນ ໂອ້ ເປືອກຫາດໃຫ້ແມ່ ຊອຍແລ້ວແຫຼະ. ແບ່ງ ວ່າ ປາດຸກນີ້ນ້ຳລາຍໂຍດແລ້ວ. ນີ້ ຕົວນີ້ ດຽວຊິແບ່ງໃຫ້ບ່າວພູນຳ ຕົວນັ້ນຂອງພັນຮ້ອຍ ຈຳຜີຕາແຫດຕົວນີ້ ພິເສດ ພິເສດ. ເອົາ ລົງມືລູກພີ່ ເອົາເລີຍ. ໂອ້ຍເນາະ ຜູ້ຖ້າກິນນີ້ກະເບິ່ງຍາມໃດໝູ່ຊິຊອຍແລ້ວ. ເອົາແບ່ງ ເອົາ ນິມົນ ນິມົນ ເອົາຫູນີ້ ໃຫ້ເພິ່ນ ຂອງເພິ່ນເປັນ ເອົາໃຫ້ໜ່ອຍຕິ ຈັກໜ່ອຍ ໃຫ້ເພິ່ນພຸ້ນນະ ບໍ່ໃຫ້ບໍ່? ໂອ້ຍ ຢາກນອນແລ້ວເນາະ. ໂອ້ ຄັນຢາກນອນນີ້ບໍ່ໄດ້ສົນນ້ຳສະນ້ຳຈົວ ແນວນັ້ນລະໃດ ແນວນີ້ໂລດ ຄັນພານປາດຸກຢາກນອນເນາະ. ໂອ້ ແຈ່ວມື້ນີ້ຄັກເວີຍ. ບໍ່ຄິດເຫັນໄດ້ບໍ່ ໝູ່ໄປນຳເພິ່ນນະ. ອ້າວ ໝໍນີ້ກໍຄິດ ເຕັງຊວນມາປະເດີຍ ເຕັງວ່າ ຊິເຫັນຈັ່ງໃດ ເວົ້າເຮົາ ໝໍນີ້ວ່າ ໂຕເມືອກ່ອນຊະ. ເອີ ເຮົາອ່ານເບິ່ງ ລາວບໍ່ຈັກແຖວນັ້ນ ເຮົາບໍ່ໄປນຳ. ເອົາ ມາທວນມາກິນເຂົ້ານຳກັນ. ຄັກເລີຍ ມື້ນີ້ໂລດ ທຸກຄົນ ທ່ານລອຍ ຢາກໄດ້ໃສ່ມັນ ໃຫ້ມັນໄວ້ຫັ້ນແຫຼະ. ໂອ້ຍ ຂ້ອຍຄິດເຫັນແລ້ວ ຕ້ອງໄດ້ຕອບແທນເຈົ້າຫຼາຍ. ຕົວນີ້ຫັ້ນ ຊີ້ນສັນມັນ ຊີ້ນສັນເນາະ. ກິນຕິ ຊິຍິນໃນຜັກກະປູນຈັກໜ່ອຍ. ຳລັງວ່າຊິເອົາໃຫ້ນີ້ ເອົາ ໂອ້ ບໍ່ເບິ່ງອີກເນາະ ເອົາ ກະຢ່າແຫຼະ ພໍໄດ້ໂຄສະນາແນ່ນອນ ໂກນແລ້ວ ເອົາ ແນວນ້ຳໃສ ຫຼາຍປິກແລ້ວເດ້ເຮົານີ້ ບໍ່ນະ ລະປິກກະປິກ ຈັກໜ້ອຍໂຕຊິຮູ້ສຶກວ່າ ວ່າຜູ້ໃດອີກມາຢູ່ນຳ ຜູ້ໃດມາຢູ່ນຳບ້ານຜູ້ ເພິ່ນມາເວົ້າ ຂ້ອຍຈະສັ່ງວ່າຜູ້ໄປນຳເບິ່ງ ໃຜ ເອົ້າ ກິນແລ້ວເວົ້າຫຼາຍ ໂອ້ ກິນດີມີແຮງ ເຂົ້າລູກບ້ານ ກິນສຸກມັນ ສົມຮັກສາຄົນສີ່ຄົນ ກິນສີ່ບອກນັ້ນແຫຼະ ເບິ່ງແຍງມືຕີນນະ ຢ່າເອີຍ ແລະໂຕເຈົ້າ ແກ້ຂ່າວຈັກບາດທຸກຄົນ ຢ່າໄປຖືສົມຖືສາໄດ໋ ລູກຫຼານມາຫຍັງກະສຸກນີ້ແດ່ ໄວ້ໃຫ້ຍັງຫຼາຍອີກ ແນວບໍ່ດີ ເຄືອຄາໜ້າໄມ້ ລູກພີ່ ຄັກເນາະ ໂອ້ ມີແຕ່ເດັກນ້ອຍແລ້ວນີ້ ລູກພີ່ເຮົານີ້ກຳລັງຊ່ວງແຕ່ນອນນະ ກໍເລີຍແບບບໍ່ຫ້າວບໍ່ຫັນ ໃຫ້ເພິ່ນດຶກ ເພິ່ນຊິຮ້າຍເອົາເດ້ ຕາມແມ່ມ່ານຮ້າຍ ມັນຊິຕະຖີບຕົວນີ້ທົນເດ້ ຕົ້ນໄມ້ຕົວນີ້ລົ້ມສະລົ້ມສາຍເດ້ ເອົ້າ ໂອ້ ຊິແມ່ນມັນຄັກ ເອົາ ໄປບາງຢ່າງນີ້ກໍໄດ້ໜັງກອບ ຮອບນີ້ກໍໜັງກອບ ເພາະວາສະໜາເຮົາກັບເຈົ້າ ຂ້ອຍກັບເຈົ້າໄດ້ຊ່ຳນີ້ ໝູ່ບ່າວຍິງກັບປະ ຕາຍໂລດເນາະ ເຮົາໄລ່ນີ້ ຍິງໝູປ່າຖິ້ມນີ້ ຍິງມັນບາດເຈັບແໜ ມັນບໍ່ຕາຍດອກ ບາດເຈັບນີ້ 10 ປາຍໂຕ ຂ້ອຍເວົ້າ ໝູປ່າ ຫຼາຍ ເອົາເລີຍ ໂຕບໍ່ໄດ້ຍິງມາດີແຮງຫຼາຍ ໂຕມັນແລ່ນປົບເຮົາ ເອີ ໂຕມັນແລ່ນປົບ ໂຕມັນມິນຄິວ ບໍ່ໄດ້ກໍຜິດມິນຄິວແຮງຫັ້ນນະ ຂ້ອຍເຊື່ອໄດ້ເພິ່ນ ເຂົາເພິ່ນໄດ້ໄປ ໂອ້ ບູສະໂກຟ້າ ຄືກັກຄືກັກ ໄປຈອບຍິງໃຫ້ຊ້ຳໄປໄລ່ມັນໜີ ຕົວໄປແຕ່ຫົວນີ້ເພິ່ນເວົ້າ ເວົ້າອີ່ຫຼີ ຂ້ອຍເຊື່ອເຈົ້າອີ່ຫຼີ ຄັນວ່າເຈົ້າໄດ້ໄປ ເອົາເຊື່ອໂຕ ເອົາໂຕທີ່ມັນເຊື່ອເຮົາ ຂ້ອຍກໍເວົ້າແລ້ວ ເຄົາລົບໂລດ ແມ່ນນະ ເຂົາມັນໄດ້ ໂອ້ ເອົ້າ ຂໍໂທດຫຼາຍໆ ນີ້ທຸກຄົນ ໂອ້ ນີ້ ປາ ພາລອຍເຮັດວຽກ ໂຕນີ້ໜັງກອບ ນີ້ຕົ້ນຕັບຫວານ ນີ້ແຫຼະ ຄົນໜ້າຕາບໍ່ແມ່ນໂຈນ ແຕ່ວ່າກິນຄືໂຈນ ທຸກຄົນເອີຍ ໂອ້ ແຕ່ວ່າ ສວບ ບາດນີ້ ປູ້ ເນາະ ຜູ້ນີ້ຫັ້ນເດ້ ພະເອກ ໜ້າຕາຄືໂຈນ ແຕ່ວ່າບໍ່ກິນຄືໂຈນ ໂອ້ ໜ້າຕາຄືພະເອກ ກິນຄືໂຈນນີ້ ເອົາ ມັນລະເມີຫຼາຍ ມັນຊິຍັດເຂົ້າປາກກໍບໍ່ຖືກປາກ ມັນຕີ 3 ແລ້ວ ກິນດ້ວຍ ມື້ເຊົ້າຕື່ນສວຍແລ້ວ ປະມານ 9 ໂມງ ຈັ່ງໃດ ຄັນມັນຊິມານໄປຍິງເອົາກໍໄດ້ ບ່ອນ ຄັກເນາະ ແຕ່ເຫັນເນາະ ເຫັນບໍ່ເຂົາ ເອີ ແຈ້ງກໍນອນ ບໍ່ມີອັນນັ້ນ ເມຍບໍ່ໄດ້ປຸກດອກຢູ່ພີ້ ມີແຕ່ປຸກ ນ້ຳມັນກະປຸກ ຕົວນີ້ເຮົາຈົ່ງໄວ້ໃຫ້ບ່າວຜູ້ ກັບໄສ້ມັນ ຊຸມນີ້ເຮົາກິນເບິດກະ ຈົ່ງໄວ້ຄືເກົ່າ ເຫັນບໍ່ ໂອ້ ຄັກວະ ນັ່ງຈົນຈຳບໍ່ໄດ້ ຜູ້ໃດບໍ່ເຖົ້າ ລອງຫັນກັນໃນໜັງ ເພິ່ນຍຳບໍ່ໄດ້ ເຈັບ ໂອ້ ເຈັບແກ້ວ ແມ່ນເຂົາເວົ້າດີເດ້ ທຳມະດາ ມີຕົວໜຶ່ງຍາມແລງງາມເດ້ ກອບໆເນາະ ກອບຫັ້ນ ເຖິງໃດໆ ເຂົາໄປກັບເຈົ້າມັນບໍ່ໄດ້ອີ່ຫຍັງ ນີ້ແຫຼະ ມີແຕ່ເຈົ້າຈັດໃຫ້ ເອົາໄປກໍ ນີ້ກອບໆເລີຍ ປາປາດຸກນີ້ນະ ຢາກໃຫ້ເພິ່ນຈັດໃຫ້ຈັກໜ່ອຍ ຈະເອົາເພິ່ນຈັດເນາະ ຈັກໜ່ອຍ ເອົາບັ້ງເຂົ້າໄປເດີ ເອົາໄປໂລດກັບບັ້ງເຂົາ ເຂົ້າໄດ້ຢູ່ ກອບ ກໍຮ້ອງນີ້ ບໍ່ໄດ້ກິນອ່າງແລ້ວບໍ່ໄດ້ກິນໂຊ ຄືພາລອຍເພິ່ນວ່າ ກິນໃຫ້ເບິ່ງ ບໍ່ໄດ້ກິນອ່າງ ບໍ່ໄດ້ກິນໂຊ ກິນໃຫ້ເບິ່ງຊື່ ຄັກເນາະ ຈິກຫຼາອັນເວີຍ ແມ່ນຈິກຫຼາ ຄັກຈິກຫຼາ ສົ້ມເປຍນີ້ຄັກທຸກຄົນ ເຫັນນີ້ຄືສົ້ມເປຍ ກະຮອກນີ້ຄືເປາະ ເວົ້າຄືພໍ່ໃຫຍ່ນະ ເວົ້າວ່າ ເຂົ້າດີ ເປາະ ເປາະຄືກັບບັກຫອຍ ເປາະ ເປາະ ບ້ານບໍ່ລຸງນີ້ຮູ້ຈັກຢູ່ບໍ່ເປາະ ເປາະ ເປາະ ກະຮອກ ກະຮອກ ບໍ່ໄດ້ແມ່ນ ເປາະ ເປາະຄືຫອຍ ເປາະນີ້ຄືເຂົ້າ ເຊື່ອ ໂອ້ຍ ເຂົ້າເປາະ ກັນເປາະ ກະເປາະ ເຂົ້າ ໂອ້ ມັນກຳລັງ ເພີ່ມເຂົ້າໄປສີ່ຫ້າຄຳ ແລ້ວມີຄຳເວົ້ານະເນາະ ບາງຢ່າງນີ້ ອຶ້ງ ບໍ່ ເຮັດ ເຂົ້າຫັ້ນເຂົາເອີ້ນໄດ້ອາເຊີ ບໍ່ແມ່ນບໍ່? ເຂົ້າສານຕົວນະ. ເອີ ເຂົ້າສານ. ເອີ ນັ້ນແຫຼະ ອາເຊີ ແຕ່ວ່າເຂົ້າສານ ແຕ່ວ່າ ເອີ ເຂົ້າສານ. ຢ່າຖຽງນະ ເຈົ້າຄົນສະແຫວນ ຍັງຊິມາຖຽງຄົນທາງລາວ. ໂອ້ຍ ຄົນສະແຫວນຍັງມາຖຽງຄົນທາງລາວ ນີ້ຕົ້ນຕຳລັບ. ເອີ ນີ້ເດັດແມ່ນແຫຼະ ຫົວໜ້າເພິ່ນ. ສຸກແລ້ວເຂົາເອີ້ນໂດຍ. ເອີ ມັນບໍ່ໄດ້ແມ່ນໂດຍ ເຂົາເອີ້ນສະຫວັດດີ. ຮະ? ສະຫວັດດີ. ໂດຍ ໂດຍ ຄືວ່າ ໂດຍ ກິນເຂົ້າ. ເອີ ຄັນຢູ່ໄທເຂົາເອີ້ນສະຫວັດດີໂດຍເນາະ. ບໍ່ ພໍ່ເຖົ້າ ກ້ອງມັນນີ້ ນີ້ບໍ່? ເອີ ເອົາ ເອົາ ຍັງຊິ ເອົາເບິ່ງ ເອົາເບິ່ງ. ກ້ອງເຂົ້າໂດຍ ກ້ອງເຂົ້າໂດຍ. ມັນບໍ່ໄດ້ແມ່ນ. ອ່ານເຂົ້າໂດຍບໍ່? ເຂົາຮູ້ອັນນັ້ນບໍ່ແນ່. ບໍ່ແມ່ນ ຢ່າຊິມາຖຽງຄົນທາງລາວ. ໂອ້ຍ ຜູ້ນີ້ຟັງແຕ່ວ່າ ນ້ອງລາວບໍ່ຈັກອັນນັ້ນ ອີຫຍັງເຂົາເອີ້ນວ່າ ບໍ່ຈັກອີຫຍັງວະ ບໍ່ຈັກອີຫຍັງວະ ບໍ່ຈັກອັນນັ້ນ ປາກົດ ປາກົດ. ເຮີ້ຍ ເພິ່ນວ່າ ເຮົາໄປຂໍຖາມແມ່ກ່ອນເດີ ເພິ່ນວ່າ ໄປຂໍຖາມແມ່ກ່ອນວ່າ ເຂົາເອີ້ນແນວໃດວະ. ໂອ້ຍ ຄິດໃນໃຈ ໂອ້ຍ ເຈົ້າບໍ່ທັນແລ້ວ ຂ້ອຍກໍຊິຖາມເດ້ ຫົວໜ້າຂ້ອຍ ຫົວໜ້າຂ້ອຍ. ຕຽວ ເອີ້ນຕຽວ. ຫຍັງ? ຕຽວ. ຕຽວຫຍັງ ເອີ້ນຕຽວ. ຕຽວ. ຕ້ອງໃຊ້ພາສາມັນຖືກ ຕຽວ ຕຽວ ແມ່ນແຕວ. ວ່າໂຕເຜັດ ແຈ່ວແຫຼະ ແຈ່ວ. ວ່າເຜັດເດ້ ໂຕເອີ້ນແຫ່ນບໍ່? ແຫ່ນ. ແຫ່ນບໍ່? ແຫ່ນ. ແຫ່ນ. ບໍ່ຖືກ. ບ້ານເຮົາເດ້ບັດ ບໍ່ຖືກ ແຫ່ນ. ແຫ່ນ ເຂົາເອີ້ນອາແຮລ. ອາແຮນ. ແຫ່ນ ເຜັດ. ອາແຮນ. ເອີ ອາແຮລ ບໍ່ແມ່ນວ່າແຫ່ນໃດ. ເອີ ອາແຮນ. ແຫ່ນນີ້ມີແຕ່ແຫ່ນລົດ. ໂຕນີ້ໃຫ້ສຳລັບຄົນພິເສດນະ ໃຫ້ພານປາດຸກ ຜູ້ແຂ້ວຫ່າງ ຜູ້ແຂ້ວເປັນແມງ. ເພິ່ນວ່າບໍ່ມັກເດ້ ເພິ່ນຢຳບໍ່ໄດ້. ເອົ້າ ປານນັ້ນວ່າຈະກິນໜັງກອບ ຫັ້ນຢຳໜັງກອບບໍ່ໄດ້ເນາະ ຢ້ານແຂ້ວຄຸອອກມາ. ເອົ້າ ນີ້ ໜັງກອບ. ກອບກໍບໍ່ກອບໂພດ. ໂອ້ ຄັກເນາະ ໂຕເຮັດເນາະ ສຸດຍອດ. ໂອ້ ແຊບອີ່ຫຼີເລີຍເວີຍ ກິນນີ້. ກິນແຕ່ວ່າປ່ຽນເມນູໃໝ່. ເມນູຫຍັງ? ອົບບໍ່? ອົບ. ອົບກໍໄດ້ ແຕ່ວ່າເອົາມາໃໝ່ ເປັນໃໝ່ກໍໄດ້. ແກງເຫັດ. ເກັບມາຫຍັງ? ເກັບໄວ້ຖິ້ມບໍ່? ເອີ ເຫັດປວກເດ້ເວີຍ. ເອີ ເຫັດປວກ. ເຫັດປວກແນວດຽວຫະ. ມາຄູ່ແຂ້ວພານປາດຸກເດີ. ແຕ່ວ່າເອົາໄປມາກໍໄດ້. ເອົາໝູປ່າ. ເອົາໝູປ່າບໍ່? ໃຜຊິຈັດ? ແລ້ວແຕ່ທີມງານເຮົາ ໃຫ້ໂຕແຫຼະ. ບໍ່ຮູ້ຄືກັນ ໃຜຈະກິນທ່າເຂົ້ານີ້ເຮີ້ຍ. ທຳປາດຸກ. ເອີ ຄົນນາເຂົາບໍ່ໄດ້ຈົກເຂົ້າ. ເຮົາບໍ່ຄິດວ່າຕົວເອງດອກ ເຂົາຈັດວ່າພໍກັນນີ້ ບໍ່ຮູ້ແລ້ວຊະ. ແຕ່ເຮົາບໍ່ຄິດດອກ ເຮົາບໍ່ໄດ້ເລາະ ຢູ່ແຕ່ໃນບ່ອນ. ບໍ່ຄິດດອກວ່າຊິໄປຢູ່ ຢູ່ໃນບ່ອນ ຊິວ່າຊິເປັນຄູ່ແຂ່ງກັບພານປາດຸກ. ກິນເຂົ້າແລ້ວກໍພາກັນໄປນອນຕິ ຊິວ່ານັ່ງໂຊເລກັນຢູ່ນີ້. ຝົນກໍຕົກແລ້ວນີ້. ໂອ້ຍ ກິນເຂົ້າແລ້ວຝົນມາພໍດີທຸກຄົນພຸ້ນ. ນີ້ມາໂຊເລ ຍ້ອນເພິ່ນວ່າ ຊິໄດ້ເດ້ແນວກິນເຮົາ ເອົາຂຶ້ນຫິງເບິດແລ້ວບໍ່ເວີຍ. ເອີ ໂອ້ ນີ້ ມັນບໍ່ທັນອັນນັ້ນທຸກຄົນ ເຮົາກໍບໍ່ຢາກໃຫ້ເບິ່ງປານໃດນະ. ພີ້ ຂຶ້ນຫິງ ສ່ວນໂຕນີ້ຫັ້ນໃສ່ມັນນີ້ ເອົາໄວ້ໃຫ້ບ່າວພູນີ້ໜັງກອບ. ເອົາ ນີ້ແຫຼະ ນີ້ ເອົາ ໂອເຄທຸກຄົນ ມື້ນີ້ເຮົາກໍຊິພັກຜ່ອນນອນກ່ອນ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຈົບໄວ້ສ່ຳນີ້ນະ. ຈັ່ງໃດກໍຂອບອົກຂອບໃຈຫຼາຍໆທີ່ຕິດຕາມຮັບຊົມ. ຕອນນີ້ລີ້ນມັນກໍຢາກພັນກັນແດ່ຈັກໜ່ອຍ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າຊິມາໃນຫຍັງອີກ. ຖ້າວ່າຝົນຕົກຄືຈັ່ງຊີ້ນີ້ ເຂົ້າປູກເຮົາຢູ່ໃນຫິງອາດຊິເບິດແນ່ນອນ. ເອົາ ໂອເຄນະ ຖ້າຕິດຕາມຄລິບຕໍ່ໄປທຸກຄົນ. ພັກຜ່ອນນອນກ່ອນ ຕອນນີ້ກໍຕີ 4 ແລ້ວ. ບໍ່ແມ່ນວ່າເຮົາຊິເວົ້າຕົວະເດີ ເວົ້າທຸກຢ່າງນີ້ຄືຄວາມຈິງ ແມ່ນບໍ່ວະ? ແມ່ນອີ່ຫຼີໃດ໋ ຕີ 4 ອີ່ຫຼີເດີທຸກຄົນ. ແນ່ ວ່າພານກະປູບໍ່ເຄີຍເວົ້າຕົວະໃດ. ໂອ້ ມີແຕ່ໂກຫົກ ມີແຕ່ໂກຫົກ. ເອີ ໂກຫົກ ເອົາ ນອນ. ໂອ້ ໄປເຂົ້າກັນຈະໄດ້ ຜູ້ນີ້ຄືຊິບໍ່ຢາກນອນແລ້ວ ຜູ້ນີ້ຕື່ນແລ້ວເນາະ. ໂກຫົກ ແປວ່າ ໂກຫົກເປັນຫຍັງ? ໂກຫົກແປວ່າຫຍັງບໍ? ໂກຫົກນີ້ແປວ່າຂ້ອຍມັກເຈົ້າ. ຮະ? ຂ້ອຍມັກເຈົ້າ. ໂກຫົກອະໄລ? ເອີ.